ຫອຍ ຫອຍທາກຢູ່ບ້ານຂ້າພະເຈົ້າຫຼາຍແຮງ ເຕັມໝົດ ເດີນຍາກ ທາງໃດກໍມີ ບ່ອນທີ່ຊຸ່ມ ນ້ອຍໆ ສາເຫດ ຢູ່ໃສກໍມີ ຄວາມຫຼາຍ ເບິດຫາເກືອບໄກ່ ຫອຍ ຊິຕາມທົ່ວດອກໄມ້ນີ້ ເບິດ ດອກໄມ້ ດອກໄມ້ປະດັບ ດອກຫຍັງ ໂອ້ ລະວັງທີ່ສຸດ ປູກດອກໄມ້ນີ້ ປູກດອກໄມ້ໄວ້ ຫາຍແຮງ ໂຕບັກໃຫຍ່ ເອີ ໂອ້ ສະບາຍດີ ມື້ນີ້ຊິມາແນະນຳວິທີກຳຈັດຫອຍທາກ ແລ້ວກໍວິທີປ້ອງກັນເນາະ. ຄືຕອນນີ້ເຮົາຈະມາໃຫ້ເບິ່ງຄວາມແຕກຕ່າງ. ຂ້າພະເຈົ້າໄດ້ປູກຜັກຫອມປ້ອມ ຫວ່ານຜັກຫອມປ້ອມໃສ່ກະໂຖ ນີ້ ກຳລັງເປັນເບ້ຍງາມໆ ກຳລັງຂຶ້ນງາມ ສອງໂຖ ນີ້ໂຖທີໜຶ່ງນີ້ ປູກພ້ອມກັນສອງໂຖ ໂຕນີ້ໂຖທີສອງ ໝົດເລີຍ ບໍ່ເຫຼືອເລີຍ. ຄວາມຫຼາຍ ຫອຍທາກຂຶ້ນມາກິນໝົດເລີຍໂຖນີ້ ປຽບທຽບໃສ່ກັນສອງໂຖ ໂອ້ ໝົດເລີຍພຸ້ນນະ ຄວາມຫຼາຍ. ຢູ່ບ້ານຂ້າພະເຈົ້ານີ້ວ່າຫຼາຍແຮງ ນີ້ນະ ຈົນໝົດບໍ່ເຫຼືອເລີຍ. ໂອ້ ນີ້ເບິ່ງນີ້ ໂຖນີ້ ງາມ ໂຕນີ້ ປຽບທຽບກັນສອງໂຖ ໃຊ້ເວລາປູກນີ້ 2 ອາທິດນີ້ ເລີ່ມງາມຂຶ້ນລະ. ສາເຫດທີ່ໂຕນີ້ ໂຖນີ້ທີ່ບໍ່ມີຫອຍເນາະ ເຮົາຈະມາບອກວິທີວ່າເຮັດຈັ່ງໃດ. ເຮົາມີຢູ່ສອງຢ່າງທີ່ຂ້າພະເຈົ້າເຮັດ. ໜຶ່ງ ຄືຂາວໆນີ້ ຄືເກືອ ໂຮຍເກືອອ້ອມ ໂຮຍເກືອອ້ອມອັນນີ້ ມັນເຄັມ ເກືອມາໃສ່. ອັນທີສອງ ແມ່ນປູນຂາວ ເອົາມາໂຮຍກ່ອນໜ້ານີ້ ຄືບໍ່ເຫັນແລ້ວ ປູນຂາວມັນຈະລະລາຍແລ້ວ ແລ້ວກໍເອົາເກືອນີ້ມາໂຮຍອີກ ນັ້ນ ກໍເລີຍເອົາເກືອນີ້ມາໂຮຍໃຫ້ເຫັນຜົນ ນີ້ ເຫັນຜົນດີແຮງ ຄັກແຮງ. ໂອ້ຍ ມາເບິ່ງໂຕນີ້ພຸ້ນ ໂອ້ ໝົດເລີຍ. ໂຕນີ້ຄືປຽບທຽບໃສ່ກັນ ວ່າວິທີໃດຊິໄດ້ເຫັນຜົນຄັກ ກໍຄືນີ້ແຫຼະ ສອງຢ່າງນີ້ທີ່ຂ້າພະເຈົ້າໄດ້ລອງ ໄຕ່ອອກມາ ໂອ້ ຄວາມຫຼາຍ. ນີ້ຄືເຄັດລັບສອງຢ່າງນີ້ເດີ ຢາກໃຫ້ເອົາໄປລອງໃຊ້ເບິ່ງ ຖ້າເຫັນຜົນຈັ່ງໃດ ແລ້ວຊ່ວຍຄອມເມັນໃຫ້ຟັງແດ່. ຕອນນີ້ຖືວ່ານີ້ຫຼາຍແຮງພຸ້ນ. ຍາມມື້ຄືນເດ້ ຂ້າພະເຈົ້າຊິໄປຖ່າຍຍາມມື້ຄືນໃຫ້ເບິ່ງອີກ ແຈໃດກໍມີ ຄວາມຫຼາຍມັນອອກມາຫາກິນ. ເຈົ້າ ຂອບໃຈເນາະ ສຳລັບຄລິບນີ້ ຝາກກົດໄລກົດແຊ ຊ່ວຍ Subscribe ແລ້ວກໍແນະນຳບອກຕໍ່ແດ່ວ່າໄດ້ຜົນຈັ່ງໃດ. ເຈົ້າ ຂອບໃຈເຈົ້າ.